ເຈົ້າຢູ່ແຕ່ຈະຈັດ. ນ້ອງເພິ່ນຫາກະມາແຕ່ສັກເຂົ້າໄຮ່ເດ້ນີ້ ເປີດເບິ່ງ. ນີ້ ເຂົາເຈົ້າໜ້າຈະໃຊ້ນ້ຳສະບາຍແລ້ວຕອນນີ້. ນີ້ແຫຼະ ຖ້າວ່າເຂົ້າມາທຸກຄົນເອີຍ ຈະໄດ້ເຫັນແສງໂຊລາເຊວແບບນີ້ເລີຍ ສາກແບັດເຕີຣີແບບນີ້ເດ້. ອັນນີ້ໜ້າຈະສາກແບັດເຕີຣີ ປາກໜໍ່ໄມ້ ຫຼືວ່າຢາງໜໍ່ໄມ້ແບບນີ້ເລີຍເດ້. ໂອ້ ໂລ 110,000 ກີບ. ເອົາມາແລ້ວອັນນັ້ນແຫຼະ. ກຳລັງຊິມຸ່ງໜ້າເຂົ້າສູ່ໝູ່ບ້ານເລີຍຕອນນີ້. ຢູ່ນີ້ຄືຈຸດທີ່ຍາກທີ່ສຸດ ແລະ ມັນມີຂີ້ຕົມຫຼາຍ. ອ້າວ ໂອ້ ຜ່ານໄປແລ້ວລົດຄັນໜຶ່ງ. ໂອ້ ຢູ່ເຂດນີ້ຝົນຕົກ ນີ້ ຢູ່ຕາໜ້າເຂົາເຈົ້າເລີ່ມມີນ້ຳແລ້ວໃດ໋. ໂອ້ ເຕັມເບິດເລີຍ. ກາຍໄປອີກໜ້ອຍໜຶ່ງກໍໜ້າຈະຮອດໝູ່ບ້ານທຸກຄົນເລີຍ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເດີ. ຕອນນີ້ບ່າວເຄກໍໄດ້ເດີນທາງມາຮອດໝູ່ບ້ານເຂົາເຈົ້າແລ້ວນະ ແລ້ວກໍກຳລັງຊິພາທຸກຄົນໄປທ່ຽວໝູ່ບ້ານທຸກຄົນເອີຍ. ເອົາ ໂອ້ ນີ້ແຫຼະ ໄດ້ຈອດມໍເຕີໄຊໄວ້ຢູ່ຈຸດນັ້ນທຸກຄົນເອີຍນະ. ທາງພຸ້ນກໍໜ້າຈະມີສຽງພົງສຽງເພງອີ່ຫຍັງເດ້ ຢູ່ເຮືອນເຂົາເຈົ້າ ໜ້າຈະມີສຽງເພງ. ເອົາ ພາທຸກຄົນໄປທ່ຽວນີ້ແຫຼະ. ໃນຊ່ວງລະດູນີ້ ບ່າວເຄກໍຈະໄດ້ມາທ່ຽວໝູ່ບ້ານເຂົາເຈົ້າດຸ ເນື່ອງຈາກວ່າເປັນຊ່ວງລະດູ ເຂົ້າສູ່ລະດູໜ້າວຽກໜ້າງານນະ. ໃນວິດີໂອກ່ອນກໍໜ້າຈະພາທຸກຄົນໄປທ່ຽວຕອນເຊົ້າ ແຕ່ວ່າວິດີໂອນີ້ ບ່າວເຄຈະພາທຸກຄົນໄປທ່ຽວຕອນແລງນະ ໃນຍາມຕອນແລງໆ ຕອນນີ້ເລີຍ. ເວລາກໍໜ້າຈະເກືອບ 15 ໂມງ ຫຼືວ່າ 3 ໂມງ. ບ່າວເຄບໍ່ໄດ້ຖືໂທລະສັບອີ່ຫຍັງເລີຍ ເພາະວ່າໄດ້ສາກໄວ້ຢູ່ໝູ່ບ້ານເຂົາເຈົ້ານັ້ນນະ. ຫ່າງຈາກໝູ່ບ້ານທີ່ສາກໂທລະສັບໄວ້ກໍໜ້າຈະປະມານ 3 ກິໂລນີ້ແຫຼະ. ເຈົ້າຢູ່ແຕ່ຈະຈັດ. ມາແຕ່ໄປສັກເຂົ້າໄຮ່ເຂົ້ານາ ສັກເຂົ້າໄຮ່ຊ່ວງນີ້ ເປັນຊ່ວງລະດູສັກເຂົ້າໄຮ່. ເຈົ້າ ມັນຕ້ອງຈີນເຈົ້າ ວ່າ ມັນຕ້ອງກ່າວ ມັນຕ້ອງຈີນ. ມືແຕ່ໄທເດ້. ສະພາບນ້ອງເພິ່ນມາແຕ່ສັກເຂົ້າໄຮ່ເດ້ໂຕນີ້. ສຳເລັດເຈີມັນຢູ່ ປະກອກໄທເຈົ້າ. ໂອ້ ກະຄັກເອີຍ ໄປຍິງຈັດໆ. ໂອ້ ນ້ອງເພິ່ນຫາກະມາແຕ່ສັກເຂົ້າໄຮ່ເດ້ນີ້ ສະພາບ ໂອ້ ປະຈັດເດາະຢູ່ ງ່າຍໆ ຢ່າລະເຈະໆນະ. ເອົາໆ ໂອ້ ທຸກຄົນເອີຍ ຕອນແລງນະ ນີ້ ງົວຄວາຍມັນໜ້າຈະມາແບບນີ້ເລີຍນະ. ເຂົາເຈົ້າຈະລ້ຽງແລ້ວຊ່ວງນີ້ນະ. ໝູ່ບ້ານໜ້າຈະແມ່ນໝູ່ບ້ານສີຂຽວເລີຍນະ ສີຂຽວເລີຍ. ຊິເຂົ້າເບິ່ງອັນນີ້ກ່ອນ ນ້ຳເຂົ້າມາໝູ່ບ້ານເຂົາເຈົ້າຈະບໍ່ຄ່ອຍໄດ້ເຫັນ ເຂົາເຈົ້າໄດ້ຫາບຂຶ້ນນ້ຳເຊແລ້ວຊ່ວງນີ້ ກໍເນື່ອງຈາກວ່າເຂົາເຈົ້າໄດ້ມີນ້ຳໃຊ້ແລ້ວທຸກຄົນເອີຍ. ນີ້ໆ ທຸກຄົນເຫັນບໍ່? ລອງເປີດ ບ່າວເຄຊິລອງເປີດເບິ່ງ ເປັນນ້ຳໂຄງການທີ່ມາຊ່ວຍເຂົາເຈົ້າ ເປີດເບິ່ງ. ນີ້ ເຂົາເຈົ້າໜ້າຈະໃຊ້ນ້ຳສະບາຍແລ້ວຕອນນີ້. ໂອ້ ລ້າງຕີນເບິ່ງ. ໂອ້ ທາງເກືອບບໍ່ລອດເລີຍ ໄປມື້ກີ້ທຸກຄົນເອີຍ. ເອົາ ໂອ້ ໄປ ເຂົາເຈົ້າໜ້າຈະໄປເອົານ້ຳໃນຍາມຕອນເຊົ້າຕອນແລງ. ອ່າງນ້ຳ ຫຼືວ່າແທງນ້ຳກໍໜ້າຈະແມ່ນຢູ່ພຸ້ນເລີຍ. ໝູ່ບ້ານປາໃນລາວ ພາທຸກຄົນໄປທ່ຽວຍາມຕອນແລງ. ນີ້ແຫຼະ ຖ້າວ່າເຂົ້າມາທຸກຄົນເອີຍ ຈະໄດ້ເຫັນແສງໂຊລາເຊວແບບນີ້ເລີຍ. ເຂົາເຈົ້າໜ້າຈະສາກໂຄມ ແລ້ວກໍສາກໂທລະສັບ ສາກແບັດເຕີຣີຫຍັງ ນີ້ໆໆ ໜ້າຈະສາກແບັດເຕີຣີແບບນີ້ເດ້. ອັນນີ້ໜ້າຈະແມ່ນສາຍສາກໂຄມໄຟ ອາໄສການຄຽດໃນຍາມກາງຄືນອີ່ຫຍັງ. ອັນນີ້ໜ້າຈະສາກແບັດເຕີຣີ ອາໄສເປີດໄຟຢູ່ເທິງເຮືອນໂຕນີ້ນະ. ທຸກຄົນເອົາ ນີ້ກໍໜ້າຈະແມ່ນສຸດໝູ່ບ້ານ ນີ້ຈະມາ ມັນໜ້າຈະແມ່ນແຫຼ່ງງົວແຫຼ່ງຄວາຍ. ທຸກຄົນສັງເກດອັນນີ້ນະ. ງົວຄວາຍເຂົາເຈົ້າກິນຫຍ້າທຸກຄົນເດ້. ມັນເປັນຊ່ວງລະດູຝົນຊ່ວງນີ້ນະ. ໝູ່ບ້ານກໍໜ້າຈະແມ່ນສີຂຽວແບບນີ້ເລີຍ. ເຮົາຈະໄດ້ເຫັນສີຂຽວແບບນີ້ເລີຍ. ນີ້ເຂົາເຈົ້າເຮັດຮົ້ວແລ້ວ ເຂົາເຈົ້າໜ້າຈະຢາກຕາກໜໍ່ໄມ້ ຫຼືວ່າຢາງໜໍ່ໄມ້ແບບນີ້ເລີຍເດ້ນີ້. ໂອ້ ທຸກຄົນເອີຍ ໂລ 110,000 ກີບ. ກຳລັງຕາກເລີຍຕອນນີ້ນະ. ມີທັງໄຟ ແລະ ມີທັງຮ້ອນໄຟ ແລ້ວກໍມີທັງຮ້ອນແດດເລີຍ. ຕອນນີ້ແດດນະກຳລັງມາເລີຍ. ຖ້າບໍ່ຝົນແລ້ວເຂົາເຈົ້າຈະກວບເອົາຜ້າບັດແບບນີ້. ເສົາທີ່ເຂົາເຈົ້າກະກຽມເຮັດງານດົງງານດອງງານແຕ່ງໃນຊ່ວງນັ້ນ ແບບບ່າວເຄກໍໄປທ່ຽວໃຫ້ທຸກຄົນໄດ້ເບິ່ງໜ້ອຍໜຶ່ງນະ ງານແຕ່ງຢູ່ເຮືອນນີ້ ນ້ອງເພິ່ນ. ທຸກຄົນເອີຍ ພາທ່ຽວພາຍ່າງເລີຍ. ໂອ້ ໂອ້ ທາງພຸ້ນໜ້າຈະຊົນລະວົນກັບສຽງເພງ ທາງພຸ້ນໄດ໋ ສຽງເພງທຸກຄົນເອີຍ. ແສງໂຊລາເຊວເຂົາເຈົ້ານີ້ກຳລັງທຳງານເລີຍຕອນນີ້ນະ ເພາະວ່າຕອນແລງກະແດດກຳລັງຮ້ອນເລີຍ. ຕອນນີ້ບ່າວເຄຢູ່ຈຸດນີ້ນະ. ໂອ້ ມາເບິ່ງຢູ່ນີ້ກ່ອນທຸກຄົນເອີຍ. ນີ້ກະໜ້າຈະແມ່ນບ່ອນເຂົາເຈົ້າຕາກໜໍ່ໄມ້ ຫຼືວ່າເຮັດໜໍ່ໄມ້ເດ້. ເຖິງວ່າແດດ ເຖິງວ່າຫຍັງ ລະເຂົາເຈົ້າຍັງກະໜ້າຈະໃຊ້ໄຟໃຊ້ຟືນແບບນີ້ເລີຍ. ເຂົາເຈົ້າຈະອ້ອມ ແລ້ວກໍຈະມຸງໂດຍຜ້າບັດ ແລ້ວກໍອ້ອມໂດຍເຮັດຮົ້ວແບບນີ້. ມັນຈະໄດ້ມີປະຕູເຂົ້າ. ນີ້ ໝູ່ບ້ານເຂົາເຈົ້ານີ້ກະນິຍົມກັນເຮັດອັນນີ້ເລີຍ ຫຼືວ່າຫາເງິນຕາມລະດູການອີ່ຫຍັງນະ. ເອົາ ຕອນນີ້ກຳລັງເຂົ້າຕາລາງເຮືອນເຂົາເຈົ້ານີ້ນະ. ໂອ້ ສະເລີະເຈີກະອາກາດກະໄດ້ນີ້ ກຳລັງໜຶ້ງເຂົ້າ. ໂອ້ ນີ້ ເຂົ້າກະຊິເລີ່ມສຸກເລີ່ມຫຍັງແລ້ວເດ້ນະທຸກຄົນເອີຍ. ບ່ອນເຂົາເຈົ້າເກັບມ້ຽນຄຸອີ່ຫຍັງ. ໂອ້ ຊົນລະວົນຢູ່ທາງພຸ້ນນະ. ໂອ້ ເຂົາເຈົ້າກໍນອນພັກຢູ່ນີ້ເລີຍ. ອາກາດມັນຮ້ອນຊ່ວງນີ້ເດ້ທຸກຄົນເອີຍ. ນ້ອງສາວເພິ່ນກໍກຳລັງ ໂອ້ ໂອ້ ໜຶ້ງເຂົ້າບໍ່? ເອົາ ກຳລັງໜຶ້ງເຂົ້າເລີຍທຸກຄົນເອີຍ. ເອົາ ຊົ່ວໂມງນີ້ນະ ຢູ່ເຮືອນຢູ່ຊານທຸກຄົນເອີຍ. Ngai rngai mơ dong gi da. Kami pok tngai rmoh bo? Rmoh. Rmoh pok tngai. Men, men, men. Ma ê krnen lu. Ê krnen. Lek pernah dia bai tho yau deng percok. Percok orang. Mana anak teruak dia ke? ນ້ອງເພິ່ນ ໂອ້ຍ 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 ໂອ້ ອາຍຸລະຊອນດົງເລີຍ. ເອົາ ເອົາ ຳລັງຍ່າງໄປຕາມໝູ່ບ້ານນີ້ແຫຼະທຸກຄົນເອີຍນະ. ຜູ້ສາວກໍເຮົາຈະເຫັນແຕ່ຄົນດຽວຫັ້ນແຫຼະ ເພາະວ່າພໍ່ແມ່ອ້າຍເອື້ອຍນ້ອງເຂົາເຈົ້າຈະໄປໄຮ່ໄປສວນ, ນ້ອງຄົນນັ້ນກໍຈະຢູ່ເຮືອນ. ຕອນແລງກໍໜ້າຈະໜຶ້ງເຂົ້າ ຊ່ວຍວຽກຄອບຄົວໄດ້ ຊ່ວຍວຽກຄອບຄົວແບບນີ້ແຫຼະນະ. ສຳລັບຜູ້ສາວຢູ່ໃນເຂດຊົນນະບົດບ້ານປ່າໃນລາວ ນີ້ຄືນ້ອງຄົນນັ້ນແຫຼະ. ເອົາ ຖ້າວ່າເຂົ້າມາໝູ່ບ້ານ ກໍເຮົາຈະໄດ້ເຫັນແສງໂຊລາເຊວ ໃນໝູ່ບ້ານທີ່ຍັງບໍ່ທັນໄດ້ມີໄຟ ກໍບໍ່ໄດ້ຄວນພາດສາຍຕາເລີຍນີ້ ເຫັນບໍ່? ເຂົາເຈົ້າຈະໜ້າຈະຕາກແດດໄວ້ແບບນີ້ເລີຍ ກໍເພື່ອໃຫ້ມັນເປັນໄຟຫັ້ນແຫຼະ ສາຍໄຟເລີຍຂຶ້ນເທິງເຮືອນນະ. ເອົາ ທຸກຄົນເອີຍ ນີ້ລະ ສັດລ້ຽງກໍຫຼາຍທີ່ສຸດກໍໜ້າຈະແມ່ນໂຕງົວ. ຊ່ວງນີ້ທຸກຄົນເອີຍ ຊ່ວງນີ້ລະດູນີ້ນະ ບໍ່ຄ່ອຍຈະໄດ້ເຫັນຜູ້ສາວ. ຖ້າວ່າມາໃນປີກາຍນີ້ນະ ເຮົາຈະໄດ້ເຫັນຜູ້ສາວຂຶ້ນແຕ່ນ້ຳເຊໄປຕັກນ້ຳ, ແຕ່ວ່າຊ່ວງນີ້ບໍ່ຄ່ອຍໄດ້ເຫັນແລ້ວ ເພາະວ່າໝູ່ບ້ານເຂົາເຈົ້າຈະໄດ້ມີນ້ຳຢ່າງທີ່ທຸກຄົນໄດ້ເຫັນເມື່ອກີ້ຫັ້ນແຫຼະ. ເຂົາເຈົ້າຈະໄດ້ເອົານ້ຳອ່າງ ມັນເປັນອ່າງເປັນຫຍັງເດ້. ເຮືອນຊານກະ ເຖິງວ່າໝູ່ບ້ານປ່າ ແຕ່ວ່າເຮືອນຊານກະຢ່າງທີ່ທຸກຄົນໄດ້ເຫັນເລີຍນະ ເປັນເຮືອນຫຼັງແປນຫຼັງໃຫຍ່ອີ່ຫຍັງເລີຍ. ແລະ ບໍ່ຄວນພາດກະຄືບ່ອນເຂົາເຈົ້າເຮັດໜໍ່ໄມ້ ຕາກໜໍ່ໄມ້ ເຮົາຈະໄດ້ເຫັນເລີຍນີ້ ໄດ້ເຫັນບໍ່? ໂອ້ ໜໍ່ໄມ້ກໍກຳລັງເປັນລາຄາໂລແສນປາຍເດ້. ມີທັງໄຟ ແລ້ວກໍມີທັງແສງແດດອີ່ຫຍັງ ມັນຈະແຫ້ງໄວແບບນີ້ເລີຍ. ຮ້ານຄ້າໃນໝູ່ບ້ານ ຖ້າວ່າເຮົາເຫັນເຂົາເຈົ້າເຮັດແບບນີ້ ກໍໜ້າຈະແມ່ນຮ້ານຄ້າຢູ່ໃນໝູ່ບ້ານເລີຍໂຕນີ້ນະ. ນີ້ແຫຼະທຸກຄົນເອີຍ ເຮົາເຂົ້າມາເຮົາຈະໄດ້ເຫັນໜໍ່ໄມ້ນະ ເຂົາເຈົ້າກຳລັງຕາກໜໍ່ໄມ້ເລີຍໃນຊ່ວງນີ້. ເຮົາຕ້ອງເອີ້ນງ່າຍໆວ່າເຂົາເຈົ້າກະຫາເງິນຕາມລະດູການອີ່ຫຍັງເລີຍ ແລ້ວເຂົາເຈົ້າຈະເຮັດຮົ້ວອ້ອມໄວ້ແບບນີ້ເລີຍ. ນີ້ນະ ກຳລັງຕາກໜໍ່ໄມ້ເດ້ນີ້. ໜໍ່ໄມ້ກໍໜ້າຈະແມ່ນເຂົາເຈົ້າໄດ້ຫາງ່າຍ. ກຳລັງຍ່າງໄປຕາມໝູ່ບ້ານເລີຍນະ. ໂອ້ ທຸກຄົນເອີຍ ນີ້ແຫຼະ ແຫຼ່ງງົວແຫຼ່ງຄວາຍເຂົາເຈົ້າ. ໝູ່ບ້ານເຂົາເຈົ້າຈະເລີ່ມເຂົ້າສູ່ຂັ້ນຕອນການລ້ຽງງົວລ້ຽງຄວາຍແລ້ວຊ່ວງນີ້. ບ້ານດັ້ງເດີມກໍເຮົາບໍ່ຄວນພາດສາຍຕາ ກໍຄືກົກໝາກພ້າວຫັ້ນແຫຼະ ສູງເດ້ທຸກຄົນເອີຍ ເກືອບ 20 ປາຍແມັດເດ້. ນີ້ ກົກໂຕນີ້ທີ່ສູງສຸດ ສູງກວ່າໝູ່. ຍ່າງໄປນີ້ ນີ້ຄືໜ້າຈະແມ່ນໄມ້ປ້ອງໄມ້ແປນເດ້ ໄມ້ເຮືອນ ແລ້ວເຂົາເຈົ້າປົກປັກຮັກສາໄວ້ແບບນີ້ເດ້. ນີ້ໜ້າຈະກອງໄວ້ຢູ່ຕາລ່າງເຮືອນແບບນີ້ເລີຍ. ຍັງອີກປີສອງປີເຂົາເຈົ້າກໍໜ້າຈະຢູ່ເຮືອນແປນອີ່ຫຍັງເດ້. ອັນນີ້ຄືບ່ອນເຂົາເຈົ້າຕຳເຂົ້າເດ້ໂຕນີ້ນະ. ນີ້ ໜ້າຈະແມ່ນບ່ອນເຂົາເຈົ້າຕຳເຂົ້າເດ້ ມີຄົກມີສາກຫຍັງ. ນີ້ເຫັນບໍ່ ເຂົາເຈົ້າໃຊ້ງານເດ້ນີ້. ໂອ້ ເອົາ ຍ່າງໄປເບິ່ງຢູ່ແຄມບ້ານຢູ່ນີ້ເລີຍ. ຢູ່ແຕ່ໄທບໍ່ເວຍ ຍາມໃນເປາະປະໄທ ເອີ ຈິຈັດຈິຈອຍ. ໂອ້ ເອົາ ໄດ້ເຫັນຜູ້ສາວບາດນີ້ ເດີ ຈະຕະເດີໄດ້ບໍ່? ຖາມເຂົາເຈົ້າກ່ອນ. ເອົາ ແມງຈ້າ ອ້າວ ແນ່ໆ ມັນຕອງເຫຼີ. ເດີ ກິນເປາະເດີເນາະ. ໂອ້ ໄດ້ພໍ້ຜູ້ສາວໄດ້ທຸກຄົນເລີຍ. ເດີ ນີ້ ຈະແມ່ງບໍ່? ດຽວ ດຽວ ແຫຼະ ໂອ້ ເຂົາເຈົ້າປິດ ສອເດ້. ໂອ້ ຍ່າງຈຸດນີ້ໄດ້ພໍ້ຜູ້ສາວກຳລັງ ແມງເດີຈ້າ ແມງເຍາະ ເຍາະໝາກມ່ວງ. ເຂົາເຈົ້າຊິກິນແມງໝາກມ່ວງ ເຍາະກໍຄືສົ້ມເດ້ ສົ້ມໝາກມ່ວງ. ເບິ່ງໃສ່ກ່ອງເຈີ ຈັກໜ່ວຍລະໄດ໋. ໂອ້ ເອົາແມ່. ກິນເຈີ ນ້ຳກລາງ ນ້ຳກລາງ. ໂອ້ໂຫ ສໍໄດ້ ສໍໄດ້. ໂອ້ ນ້ອງຄົນນັ້ນໜ້າຈະຂຶ້ນກົກໄມ້. ໂອ້ ດີ ໂອ້ ພໍ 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 ຊື້ເຈີມານີ້. ມັນຕ້ອງເນາະ ແອມດອກ ເປັນເລື່ອງໂຕຍເລີຍ ແຍ່ກິວສຽດເນາະ. ແນ່ນະ ໝາກມ່ວງເຂົາເຈົ້າ ແອມໄດ້ເຍາະນີ້ເດ້ ຄັກເດ້ ໝາກມ່ວງໂຕນີ້ເຮົາກິນ ກິນໝ້ຽງກໍຄັກ ກິນຫຍັງກໍໜ້າຈະຄັກເດ້ທຸກຄົນ. ເອົາ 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 ກລອຍເຕະເຈີເດ້. ນີ້ໜ້າຈະແມ່ນທາງເຂົາເຈົ້າໄປເອົານ້ຳໃນຊ່ວງນັ້ນ ແຕ່ວ່າຊ່ວງນີ້ເຂົາເຈົ້າໄດ້ມີນ້ຳໂຄງການເຮັດໃຫ້ເຂົາເຈົ້າຈະບໍ່ໄດ້ລົງທາງໂຕນີ້ແລ້ວນະ. ເອົາ ເອົາ ກໍໄປມັນຕອງ ໂອ້ຍ ອາຈານພຽງມັນຕອງ ກົກໝາກເຟືອງໂຕນີ້ ເຂົາເຈົ້ານະ ໝູ່ບ້ານເຂົາເຈົ້າໜ້າຈະແມ່ນຈຸດນີ້ແຫຼະ ໝູ່ບ້ານແຕ່ເກົ່າ. ທຸກຄົນສັງເກດອັນນີ້ ກົກໝາກປ້ອງ ແລ້ວກໍກົກໝາກມ່ວງອີ່ຫຍັງເລີຍ ໜ້າຈະເຕັມໄປດ້ວຍແຖວນີ້ແຫຼະ. ຮະ ທຸກຄົນເອີຍ ບ່າວເຄຈະໄດ້ພາທຸກຄົນໄປເບິ່ງອັນນະ ຜູ້ສາວກິນໝ້ຽງ ໜ້າຈະກິນແບບນີ້ເລີຍ. ຈັກເອີຍ ໂອ້ ຍິ້ມງາມ ຍິ້ມງາມຫຼາຍ. ຕອນນີ້ບ່າວເຄຍັງຢູ່ໃນນີ້ທຸກຄົນເອີຍ. ອັນນີ້ຄືທາງເຂົາເຈົ້າໄປໄຮ່ໄປນາຂອງໝູ່ບ້ານເຂົາເຈົ້າ ກໍໜ້າຈະແມ່ນຈະລຸຍທາງນີ້ແຫຼະ ຂຶ້ນພູກໍໜ້າຈະແມ່ນລຸຍທາງນີ້ເລີຍ. ຕອນນີ້ບ່າວເຄມາຢູ່ນີ້ແຫຼະ ຢູ່ໃນແຄມບ້ານ ມາເບິ່ງຜູ້ສາວນ້ອຍກິນໝ້ຽງ. ນີ້ເດ້ ຜູ້ສາວບ້ານປ່າທຸກຄົນເອີຍ ຈະພາກັນໄປກິນມົ້ງກິນໝ້ຽງຢູ່ແຄມບ້ານແບບນີ້ ເພາະວ່າຜົນລະປູກຈະຢູ່ແຄມບ້ານແບບນີ້ກໍຖືວ່າສະອາດນະ. ຖ້າວ່າມີຟົງມີໄຟຟ້າອີ່ຫຍັງກໍບໍ່ໄດ້ເສຍຜົນລະປູກ. ໂອ້ ແອມບໍ່ ແອມບໍ່? ຕ້ອງຈ່າຍເງິນນະ. ຮະ? ແອມເຄິ່ງໜຶ່ງ. ນ້ຳຈ້າເອີຍ ນ້ຳ. ແອມເຕັມມາຈາກແມ່ ບໍ່ເສັດ. ເອົາເລີຍ ຜັດໃນມາຜັດກະເປົາ ທີ່ປອບທີ່ແຈ້ງ ສຸປາແອມປົກກະຕິ. ໄປຈ່າຍຂະໜົມ. ເອົາ ທຸກຄົນເອີຍ ນີ້ນະ ຕອນນີ້ບ່າວເຄກໍໄດ້ຫຍັບອອກ ຫຼືວ່າຍ່າງອອກຈາກຈຸດນັ້ນ. ບ່າວເຄຈະໃຫ້ທຸກຄົນໄດ້ເບິ່ງນະ ສາວນ້ອຍບ້ານປ່າໃນຊ່ວງນີ້ ຊົ່ວໂມງນີ້ ເຂົາເຈົ້າກໍແລ້ວວຽກແລ້ວງານ ຊ່ວຍວຽກພໍ່ແມ່ແລ້ວນະ ຄືຖືວ່າຕັກນ້ຳຕຳເຂົ້າ ໜຶ້ງເຂົ້າຫັ້ນແຫຼະ ແລ້ວກໍພາກັນໄປຊຸມແຊວ ພາກັນຕຳແຈ່ວອີ່ຫຍັງໄປກິນໝ້ຽງເດ້. ບ່າວເຄກໍໄດ້ກິນນຳເຂົາເຈົ້າຢູ່ເມື່ອກີ້ນະ ໄດ້ກິນນຳນ້ອງເພິ່ນສອງສາມຄຳຢູ່. ກົກໝາກຕອງ ໝາກຕອງນີ້ບໍ່ອຶດ ໝູ່ບ້ານເຂົາເຈົ້າ ໝາກຕອງ. ແລະກະຕອນນີ້ເຂົາເຈົ້າໜ້າຈະກິນໝ້ຽງໝາກມ່ວງ ໝາກມ່ວງທີ່ແຊບທີ່ສຸດ ບໍ່ມີສົ້ມ ບໍ່ມີຝາດ ມີແຕ່ມັນເຮັດຫວານໆໜ້ອຍໜຶ່ງ ເຮົາກິນຄັກ. ຕອນນີ້ນ້ອງໆເພິ່ນນະກຳລັງກິນໝ້ຽງເລີຍ. ນີ້ລະທຸກຄົນເອີຍນະ ວິຖີຊີວິດສາວນ້ອຍບ້ານປ່າ. ຊ່ວງນີ້ລະດູນີ້ນະ ກໍພາກັນກິນໝ້ຽງກິນຫຍັງນີ້ແຫຼະ. ໝູ່ບ້ານເຂົາເຈົ້າກໍໜ້າຈະມີຜົນລະປູກຫຼາຍສຳລັບຂອງຢູ່ຂອງກິນນະ ຜົນລະໄມ້ຂອງກິນ ໜ້າຈະເຮົາຈະໄດ້ເຫັນຫຼາຍແບບນີ້ເລີຍ. ບໍ່ວ່າຊິເປັນບົກໝາກຜົງໝາກພ້າວກໍໜ້າຈະສູງຈະໃຫຍ່ແບບນີ້ເລີຍ. ເຮືອນຊານກະບໍ່ໄດ້ທຳມະດາເດ້ທຸກຄົນ. ເຂົ້າຕະຫຼາດເຮືອນຕອນນີ້ ອັນນີ້ຄືເຄື່ອງປັ່ນໄຟນະ ເຂົາເຈົ້າອາໄສມາໃຊ້ງານໃນຊ່ວງມີງານແຕ່ງ ງານດອງງານແຕ່ງອີ່ຫຍັງ ເຂົາເຈົ້າຈະນຳມາເປີດມາສຽບກັບລົດໄຖ ຫຼືວ່າຈັກລົດໄຖ ເຂົາເຈົ້າມາເອົາໃສ່ຟອກໃສ່ຟານມາເກາະໄວ້ຢູ່ນີ້. ໝູນແບບໃດກໍໜ້າຈະເປັນໄຟເດ້ ນີ້ລະທຸກຄົນເອີຍ ໜ້າຈະແມ່ນເຄື່ອງປັ່ນໄຟ ເຮົາຕ້ອງເອີ້ນວ່າເຄື່ອງປັ່ນໄຟ. ແລະວ່າຈະເຂົ້າມາໃນໝູ່ບ້ານຊົນເຜົ່າມັງກອງ ແລ້ວເຮົາຈະເຫັນສິນເລີຍນີ້ ສິນເຂົາເຈົ້າເຮັດໜ້າຈະປະກອບດ້ວຍສີໃບຕອງກ້ວຍ ແລະ ສີດຳບໍນີ້ ປະມານນີ້ເລີຍນະ. ແຕ່ວ່າຊ່ວງນີ້ນະ ເຈົ້າຂອງອາດຈະບໍ່ໄດ້ຕຳຫູກອີ່ຫຍັງ ໜ້າຈະພັກຜ່ອນນະ. ຊ່ວງນີ້ເປັນຊ່ວງລະດູວຽກງານ ແລ້ວເຂົາເຈົ້າກໍເລີຍມາພັກມາປະໄວ້ຢູ່ນີ້ກ່ອນ. ມັນໜ້າຈະງາມຢູ່ເດ້ ນີ້ແຫຼະ. ເຂົ້າມາເຮົາຈະໄດ້ເຫັນປຸບໂລດຕົວນີ້ທຸກຄົນເອີຍ ມີຈີ່ມີຝາຍອີ່ຫຍັງເລີຍ. ແລະບໍ່ຄວນພາດກໍຄືຈັກເຮືອ ເພາະວ່າໝູ່ບ້ານເຂົາເຈົ້າກໍຢູ່ຕິດກັບສາຍເຊບັ້ງຫຽງ ເຂົາເຈົ້າຕ້ອງກໍນຳໃຊ້ ແລະກໍອາໄສຈັກເຮືອ ເຮືອຈັກເປັນຫຼັກເລີຍຢູ່ເຂດນີ້ນະ. ເອົາໄວ້ໄປເຮັດໄຮ່ເຮັດສວນກໍໜ້າຈະແມ່ນຈັກເຮືອນັ້ນແຫຼະ ເພາະວ່າເຂົາເຈົ້າຈະຂ້າມເຊໄປທາງໄຮ່ທາງສວນຢູ່ຝັ່ງພຸ້ນ ກໍໜ້າຈະແມ່ນອາໄສເຮືອຈັກນັ້ນແຫຼະ. ຍາມນີ້ກໍຍັງໄຄແດ່ນະ ຖ້າວ່າຍາມຊ່ວງລະດູເດືອນ 9 ເດືອນ 10 ນ້ຳເຊຈະຫຼາຍ ແລ້ວເຂົາເຈົ້າອາໄສເຮືອນັ້ນແຫຼະ ການໄປການມານີ້. ຖ້າວ່າເຮືອນໃດທີ່ບໍ່ມີອັນນີ້ກໍຕ້ອງໄດ້ ຖືວ່າການໄປການມາກໍຍັງລຳບາກ ແຕ່ວ່າເຮືອນເຂົາເຈົ້າໜ້າຈະມີແລ້ວແຫຼະ ສະບາຍທຸກຄົນ. ແຕ່ວ່າຕອນນີ້ເຂົາເຈົ້າມາແຕ່ໄຮ່ແຕ່ສວນ ມາແຕ່ຫາຢູ່ຫາກິນ ແລ້ວພາກັນແບກຂຶ້ນແຕ່ຝັ່ງເຊ ແລ້ວກໍມາປົງໄວ້ຢູ່ຕິດໆກັບເຮືອນ. ອາດຈະປະຢູ່ແຄມເຊກໍບໍ່ມີຄວາມປອດໄພ ມີຄວາມສ່ຽງຫຼາຍຊ່ວງນີ້ນະ. ກອງຟືນໜ້າຈະເຕັມຕະລ່າງແບບນີ້ເລີຍ. ອັນນີ້ກໍເຂົາເຈົ້າຫາໄວ້ໃນຊ່ວງລະດູແລ້ງລົງນີ້ເດ້ນະ ຫາໄວ້ແຕ່ຊ່ວງລະດູແລ້ງພຸ້ນແຫຼະ ຊ່ວງລະດູເດືອນ 4 ພຸ້ນແຫຼະ. ແຕ່ວ່າຊ່ວງນີ້ມັນກໍຊິເຂົ້າສູ່ຊ່ວງລະດູຝົນແລ້ວ ເຂົາເຈົ້າມາມ້ຽນໄວ້ຢູ່ນີ້ ຮົ່ມເຢັນ ບໍ່ໄດ້ຖືກນ້ຳ ບໍ່ໄດ້ຖືກຝົນອີ່ຫຍັງ. ເວລາແຕ່ງຢູ່ຄົວກິນນຳມາຈັບເອົາສະບາຍ ກາງຄືນກໍໜ້າສະບາຍ. ນີ້ ໄກ່ກຳລັງເຂ່ຍເອົາຫຳຢູ່ນະ ຫຳທີ່ເຂົາເຈົ້າເກືອໝູ. ບາງຫຼັງຄາກໍໜ້າຈະມີໂຮງສີແລ້ວ ເພາະວ່າໝູ່ບ້ານເຂົາເຈົ້າກໍເປັນໝູ່ບ້ານທີ່ມີທອງຄຳຫຼາຍ. ຊ່ວງນີ້ເຂົາເຈົ້ານິຍົມກັນບາງຄຳ ຫຼືວ່າຫອດຄຳຫັ້ນແຫຼະ ກໍເລີຍມີເງິນອີ່ຫຍັງກໍມາຊື້. ນີ້ແມ່ນຜູ້ສາວມາແຕ່ກິນໝ້ຽງມື້ກີ້ຫັ້ນແຫຼະ ຫາກະເມືອທຸກຄົນ. ເອົາມາມື້ແລກນັ້ນແຫຼະ. ເຂົາເຈົ້າໄປກັນສີ່ຄົນເລີຍ ນ້ອງຜູ້ນ້ອຍໆນັ້ນແຫຼະຂຶ້ນກົກໄມ້ມື້ກີ້. ເອົາ ຕອນນີ້ກໍເກືອບ 17 ໂມງນະ ຕອນນີ້ບ່າວເຄກຳລັງມຸ່ງໜ້າເມືອທຸກຄົນເອີຍ. ນີ້ແຫຼະ ໄດ້ທ່ຽວໃຫ້ທຸກຄົນໄດ້ເບິ່ງ ຊ່ວງນີ້ລະດູນີ້ທຸກຄົນເອີຍນະ. ເອົາ ອັນນີ້ໄດ້ຈອດມໍເຕີໄຊໄວ້ຢູ່ນີ້ ບ່ອນເຮືອນໆນີ້ ຂ້າງໆເຮືອນ ເພາະວ່າແດດແຮງກໍເລີຍມາຈອດໄວ້ຈຸດນີ້. ໝູ່ບ້ານເຂົາເຈົ້າກໍໜ້າສະບາຍກັບນ້ຳນີ້ແລ້ວ ຄືມາແຕ່ກ່ອນນະ ໃນສອງສາມຫຼັງ ສອງສາມກ່ອນໃນວິດີໂອຫຼັງໆນະ ຫຼືວ່າວິດີໂອແຕ່ປີກາຍນີ້ ບ່າວເຄໄດ້ມາໝູ່ບ້ານເຂົາເຈົ້ານີ້ຕະຫຼອດ ກໍໄດ້ພໍ້ເຂົາເຈົ້າໄດ້ຫາບນ້ຳມາແຕ່ເຊ ແຕ່ວ່າຊ່ວງນີ້ນະ ບໍ່ໄດ້ເຫັນເຂົາເຈົ້າຫາບນ້ຳມາແຕ່ເຊແລ້ວ. ນີ້ ໜ້າຈະສາມສີ່ບ່ອນ ເຂົາເຈົ້າໜ້າຈະແບ່ງເຮັດເປັນທໍ່ເປັນອ່າງອີ່ຫຍັງເດ້. ນີ້ ນ້ຳໜ້າຈະອອກແບບນີ້ເລີຍ ອອກແຮງຢູ່ເນາະ. ນີ້ ມໍເຕີໄຊບ່າວເຄຈອດໄວ້ຢູ່ຈຸດນີ້. ເອົາ ກຳລັງຂີ່ມໍເຕີໄຊອອກຈາກໝູ່ບ້ານເລີຍຕອນນີ້. ນີ້ລະທຸກຄົນເອີຍ ໄປທ່ຽວໃຫ້ທຸກຄົນໄດ້ເບິ່ງໃນຊ່ວງແລງໆ ຊ່ວງນີ້ແລ້ວກໍກັບອີກນະ. ແຕ່ວ່າມາຄັ້ງນີ້ກະເປັນນັ້ນເລີຍ ເຮົາຈະບໍ່ໄດ້ເຫັນເຂົາເຈົ້າຫາບນ້ຳຂຶ້ນແຕ່ຝັ່ງເຊ. ບ່າວເຄຂໍຢ້ຳເລີຍສຳລັບອັນນີ້ນະ ຕໍ່ໄປກໍຈະບໍ່ໄດ້ເຫັນແລ້ວນະ ມີແຕ່ເຫັນເຂົາເຈົ້າໄດ້ຫ້າມ ຍັງຫ້າມຂຶ້ນເຮືອນຂຶ້ນຫຍັງແຫຼະ ເພາະວ່າເຂົາເຈົ້າໄດ້ມີນ້ຳຢູ່ໃນໝູ່ບ້ານແລ້ວ ທຸກຄົນເອີຍ. ເຈົ້າກໍຈະສະບາຍຂຶ້ນສຳລັບຜູ້ຍິງນະ. ເຮັດວຽກໜັກກໍຄືຜູ້ຍິງນັ້ນແຫຼະ ຜູ້ຍິງຢູ່ໃນ ສປປ ລາວ ຜູ້ຍິງຢູ່ເຂດຊົນນະບົດ ສປປ ລາວ ກໍຄືເຮັດວຽກໜັກກວ່າຜູ້ຊາຍ. ເສັ້ນທາງກໍຢ່າງທີ່ເຫັນນີ້ເລີຍ ມີລຸງປຸງນັ່ງອີ່ຫຍັງຢູ່ ແຕ່ກໍຈະພະຍາຍາມໄປທ່ຽວໃຫ້ທຸກຄົນໄດ້ເບິ່ງໄດ້ນະ. ໂອ້ ໂອ້ ເກືອບ ໄດ້ມາຮອດຫ້ວຍທີ່ຍາກທີ່ສຸດເລີຍຈຸດນີ້ນະ. ຖ້າວ່າຝົນຕົກແຮງ ຫ້ວຍໂຕນີ້ອາດຈະໄປບໍ່ໄດ້ເລີຍ. ນີ້ ຕອນນີ້ບ່າວເຄໄດ້ອອກຈາກໝູ່ບ້ານແລ້ວນະ ກຳລັງມຸ່ງໜ້າເຂົ້າສູ່ໝູ່ບ້ານອີກໝູ່ບ້ານໜຶ່ງ. ຫ່າງຈາກໝູ່ບ້ານນັ້ນກໍຖືວ່າ 2 ກິໂລ 3 ກິໂລເລີຍເດ້. ກຳລັງມຸ່ງໜ້າໄປພຸ້ນເລີຍ. ພໍແຮງທຸກຄົນເອີຍ ເພື່ອຊິຂຶ້ນໄດ້ ມີຂີ້ຕົມ. ອຸ້ຍ ເກືອບ ເກືອບ. ຍາມນີ້ນະ ໄປທ່ຽວມັນຈະລຳບາກທຸກຄົນເອີຍ. ມີແຕ່ຈຸດນັ້ນແຫຼະ ຈຸດທີ່ຍາກທີ່ສຸດໃນຊ່ວງລະດູຝົນນະ. ໂອ້ ຊິລ້າງຕີນຢູ່ເຮືອນເຂົາເຈົ້ານີ້ກ່ອນ. ເບິ່ງດິ ຕ້ອງໄດ້ລ້າງຕີນນຳເຂົາເຈົ້ານີ້ກ່ອນ. ໂອ້ ໂອ້ ເພື່ອຊິລອດມາໄດ້ທຸກຄົນເອີຍ. ດີແຕ່ນ້ຳເຕັມກະພຸຍຢູ່ທຸກຄົນເອີຍ. ເຂົ້າຮອດໝູ່ບ້ານເຂົາເຈົ້ານະ ນີ້ແຫຼະ ເພື່ອຊິລອດມາໄດ້ນະ ຕ້ອງໄດ້ຜ່ານຕົມຜ່ານນ້ຳອີ່ຫຍັງ ກໍຍັງໄຄຢູ່ໄດ໋ຊ່ວງນີ້. ກໍຄືຊ່ວງລະດູເດືອນ 9 ເດືອນ 10 ນີ້ລົດໄປບໍ່ໄດ້ເລີຍ. ຖ້າວ່າຊິໄປທ່ຽວໝູ່ບ້ານເຂົາເຈົ້າກໍຕ້ອງໄດ້ຍ່າງເອົາ. ຕອນນີ້ກໍໜ້າຈະເຂົ້າຮອດໝູ່ບ້ານໜຶ່ງນີ້ແລ້ວນະ. ໂອ້ ໄດ້ລ້າງຕີນນຳເຂົາເຈົ້ານີ້.